ມື້ນີ້ກະຈະມາແຈ້ງຂ່າວດີເນາະ. ພຸ່ງນີ້ ຫຼືວ່າມື້ອື່ນກະກຽມຍໍເຮືອນນ້ອງເດີມແລ້ວພີ່ນ້ອງເອີຍ ເພາະວ່າມື້ອື່ນກະເປັນມື້ສັນວັນດີ ຫຼືວ່າວັນງາມເນາະ ທາງລາວເຮົາເອີ້ນວ່າວັນງາມເນາະ ໄປຍໍເຮືອນ ຍໍຫຼັງໃໝ່ຫັ້ນແຫຼະເນາະ ເພາະວ່າວັນສຸກແລ້ວເດ້ ເພາະນັດກັບຊ່າງໄວ້ວ່າວັນສຸກນີ້ຕ້ອງໄດ້ຍໍເນາະ ຕ້ອງໄດ້ຍໍເຮືອນນ້ອງເດີມຫັ້ນນະ. ຖ້າກາຍວັນສຸກນີ້ຍໍບໍ່ໄດ້ເດ້ພີ່ນ້ອງ ຖ້າກາຍວັນສຸກນີ້ແມ່ນວ່າມັນບໍ່ດີເນາະ. ແຕ່ບ້ານບ່າວໂກໄປຫາທ່າແຕງກະປະມານ 10 ຫຼັກເນາະ ຈາກທ່າແຕງໄປຫາບ້ານນ້ອງເດີມອີກກະ 10 ຫຼັກຄືກັນ. FC ເພິ່ນວ່າໃຫ້ບ່າວໂກລົງຄລິບໄວໆແດ່ ໜຶ່ງກະໂທລະສັບເຮົາມັນບໍ່ໄດ້ເນາະ ສອງກະອິນເຕີເນັດເຮົາ ເພາະວ່າບ່າວໂກກະຕື່ມລາຍເດືອນນະພີ່ນ້ອງນະ ມັນເລີຍວ່າຊ້າແດ່ເນາະ ແລ້ວກະໂທລະສັບເຮົາມັນໄດ້ອີ່ຫຍັງເອີ້ນ ສະເປັກຄວາມເລັວບໍ່ແຮງເນາະ ຫຼືວ່າແຣມມັນ ແຕ່ແຣມ 4 ເນາະ ກໍເລີຍໂຫຼດຄລິບໂຫຼດຫຍັງກະຊ້າ. ຊ່າງເຮັດບ້ານນ້ອງເດີມນີ້ລວດເລັວເລີຍ ແບບນີ້ເລີຍ ບ່າວໂກຍົກໂປ້ໃຫ້ເລີຍເດີ. ກັບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເນາະ. ໂຕ ມື້ນີ້ກະຈະມາແຈ້ງຂ່າວດີເນາະ ຂ່າວດີກັບເຮືອນ ຫຼືວ່າບ້ານນ້ອງເດີມນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ກໍຄືວ່າ ພຸ່ງນີ້ ຫຼືວ່າມື້ອື່ນກະກຽມຍໍເຮືອນນ້ອງເດີມແລ້ວພີ່ນ້ອງເອີຍ ເພາະວ່າມື້ອື່ນກະເປັນມື້ສັນວັນດີ ຫຼືວ່າວັນງາມເນາະ ທາງລາວເຮົາເອີ້ນວ່າວັນງາມເນາະ. ແລ້ວກະເຂົາເຈົ້າຈະຕັ້ງເຮືອນ ຫຼືວ່າຕັ້ງບ້ານ ທາງໄທເຂົາຈະເອີ້ນຕັ້ງບ້ານ ຕັ້ງເຮືອນນັ້ນ ທາງລາວເຂົາຖື ເຂົາຕັ້ງມີແຄ່ວັນຄານ ແລ້ວກະວັນພຸດ ແລ້ວກະວັນສຸກເນາະ ພໍ່ແມ່ພີ່ນ້ອງເນາະ 3 ວັນເນາະ ງ່າຍໆ ຈະເລືອກເອົາໂລດ ມື້ໃດກໍໄດ້ ມື້ວັນອັງຄານກໍໄດ້ ແລ້ວກະມື້ວັນຈັນເນາະ ງ່າຍໆ ມື້ວັນຈັນ ແລ້ວກະວັນພຸດ ແລ້ວກະວັນສຸກເນາະ ພໍ່ແມ່ພີ່ນ້ອງເນາະ ເຂົາເຈົ້າຈະຕັ້ງ ແຕ່ວ່າເຮືອນນ້ອງເດີມນີ້ຈະຕັ້ງມື້ວັນສຸກເນາະ. ມື້ອື່ນກະວັນທີ 25 ເດີພີ່ນ້ອງເດີ ເດືອນ 4 ເນາະ ປີ 2025 ກໍຈະກຽມ ເພາະວ່າມື້ນີ້ເຂົາຈັດລຽບຮ້ອຍແລ້ວພີ່ນ້ອງເອີຍ ເຂົາຕອກໂຄງຮ່າງລຽບຮ້ອຍເບິດແລ້ວເນາະ. ແຕ່ວ່າບ່າວໂກເອງກໍບໍ່ໄດ້ໄປເດີ ມື້ນີ້ພີ່ນ້ອງເອີຍ ບໍ່ໄດ້ໄປເນາະ ເພາະວ່າອີກຢ່າງກໍນ້ຳມັນລົດກໍບໍ່ມີແດ່ເນາະ ບໍ່ມີງົບແດ່ ເພາະວ່າໄກເຕີບເດ້ ຈາກບ້ານບ່າວໂກໄປຫາບ້ານນ້ອງເດີມ ແຕ່ບ້ານບ່າວໂກໄປຫາທ່າແຕງກໍປະມານ 10 ຫຼັກເນາະ ຈາກທ່າແຕງໄປຫາບ້ານນ້ອງເດີມອີກກະ 10 ຫຼັກຄືກັນ. ອີກຢ່າງຄື ຖ້າວ່າໄດ້ໄປທີມງານນຳບ່າວລີຫັ້ນກະມາເດິກ ຄືເຫັນ ຄືແຕ່ລະເທື່ອມາເດິກເນາະ ເພິ່ນເນາະ ແຕ່ເຖິງຊິມາເດິກ ແຕ່ວ່າໃຈບ່າວໂກສູ້ພີ່ນ້ອງເອີຍ ສູ້ແຮງເນາະ. ເດິກສ່ຳໃດກະໄປ ເພາະວ່າໃຈມັກເດ້ ໃຈມັກ. ແລ້ວກະມື້ນີ້ກະຊິແຈ້ງຂ່າວດີງ່າຍໆ ຄືວ່າມື້ອື່ນພ້ອມຕັ້ງເສົາໃຫ້ກັບບ້ານນ້ອງເດີມເນາະ ພໍ່ແມ່ພີ່ນ້ອງເນາະ. ກະຖືວ່າໄດ້ເຫັນຮອຍຍິ້ມນ້ອງເດີມພີ່ນ້ອງເອີຍ ໄດ້ເຫັນຮອຍຍິ້ມຂອງລາວ. ແຕ່ກ່ອນນີ້ ນ້ອງເດີມນີ້ໂສກເສົ້າແຮງເດ້ ແຕ່ກ່ອນນີ້ ທີ່ວ່າເຮົາໄປຖ່າຍກັບບ່າວອານຸງເນາະ. ເພາະວ່າມື້ນີ້ກະທີມງານບ່າວລີ ບ່າວອານົງ ບ່າວເຈັບ ບ່າວຕູນ ບ່າວຍາວ ເພິ່ນກະໄປຄືກັນ ໄປເບິ່ງເນາະ ໄປຍໍຊ່ອຍເຂົາ. ແລ້ວກະບ່າວໂກເອງກະບໍ່ໄດ້ໄປພີ່ນ້ອງເອີຍ ມື້ນີ້ເນາະ ກະຢູ່ເຮືອນຢູ່ຊານນີ້ແຫຼະພີ່ນ້ອງ ບໍ່ໄດ້ໄປໃສ. ເພາະວ່າຄືມື້ວານນີ້ເຮົາມາກະຮອດເຮືອນກະປະມານ 3 ທຸ່ມລະ 4 ທຸ່ມລະເນາະ ມື້ວານນີ້ເນາະ ເຮົາມາເດິກເຕີບລະ. ອຸກໃຈຢ່າງດຽວມື້ວານພີ່ນ້ອງເອີຍ ເພາະວ່າພວກເຮົາມາແຕ່ບ້ານນ້ອງສາລີ ແລ້ວກະອອກໄປທາງບ້ານນ້ອງເດີມເນາະ ໄປເອົາລົດຢູ່ຫັ້ນ. ພໍດີກະຖ່າຍຄລິບໜຶ່ງເນາະ ຕອນແລງມື້ວານນີ້ຢູ່ບ້ານນ້ອງເດີມ. ບາດນີ້ຊິຊື້ນ້ຳມັນກະເງິນກະບໍ່ມີເນາະ ເພາະວ່າເງິນຢູທູບບ່າວໂກຫັ້ນ ເດືອນ 3 ຫັ້ນບໍ່ໄດ້ພີ່ນ້ອງເອີຍ ເດືອນ 4 ນີ້ນະ ເດືອນ 4 ຂອງເດືອນ 4 ນີ້ ເພາະວ່າເດືອນ 3 ມັນຈະໄປໄດ້ເດືອນ 4 ເດືອນ 4 ມັນຈະໄປໄດ້ເດືອນ 5 ເນາະພີ່ນ້ອງເນາະ ງ່າຍໆຈັ່ງຊັ້ນພີ່ນ້ອງເອີຍ. ແຕ່ວ່າເງິນເດືອນ 3 ຂອງບ່າວໂກນີ້ບໍ່ໄດ້ ເງິນເດືອນ 4 ນີ້ບໍ່ໄດ້ ກໍເລີຍວ່າ ໂອ້ ຈຸກແຮງ ຈຸກ ອີກຢ່າງກໍບໍ່ມີ ອອກເອົາເງິນຕົວເອງຊື້ນີ້ແຫຼະພີ່ນ້ອງ ເທື່ອລະເລັກເທື່ອລະໜ້ອຍ ເກັບເງິນເນາະ ຊື້ນ້ຳມັນ ເພື່ອຊິຮອດບ້ານນ້ອງສາລີກໍໄກ ນ້ອງເດີມກໍໄກ ແຕ່ໃຈບ່າວໂກມັກເນາະ ນີ້ກໍຄືວ່າມັກຖ່າຍຄລິບ ມັກຊ່ວຍເຫຼືອນີ້ແຫຼະ ສູ້ຊົນແຮງ ເດິກກະມາເນາະ. ແຕ່ລະເທື່ອທີ່ວ່າພວກເຮົາໄປຖ່າຍໄດ້ເຫັນຮ່ວມງານກັນນີ້ ບາງເທື່ອກະນອນຢູ່ທ່າແຕງ ເຊົ່າບ້ານພັກກັບບ່າວຕູນເນາະ ບ່າວຕູນເພິ່ນ ບາງເທື່ອກະບໍ່ໄດ້ເຊົ່າ ກະຂີ່ມາເລີຍ ຂີ່ມາບ້ານເລີຍ ເດິກ ຄືເຫັນແຕ່ວ່າຂີ່ລົດໄວ ມັນບໍ່ໄດ້ໄວເດີພີ່ນ້ອງເດີ ເພາະວ່າເຮົາຖ່າຍໃນກ້ອງຫັ້ນເຫັນຄືເລັວຄືໄວເນາະ ແຕ່ວ່າເຮົາກໍຄ່ອຍໄປຄືກັນພີ່ນ້ອງເອີຍ ລະມັດລະວັງເນາະ. ມື້ອື່ນກໍວັນສຸກແລ້ວພີ່ນ້ອງເອີຍ ກຽມຕັ້ງເຮືອນນ້ອງເດີມ FC ກໍຄົງລໍຖ້າມື້ນີ້ຄືກັນເດີພີ່ນ້ອງເດີ ລໍຖ້າມື້ທີ່ກຽມເສັດເນາະ ເຮືອນນ້ອງເດີມກຽມ ເພາະວ່າມື້ອື່ນກໍເລີ່ມຕັ້ງແລ້ວ ຖ້າວ່າຕັ້ງໂຄງຮ່າງຮຽບຮ້ອຍແລ້ວກໍມີເປີເຊັນແລ້ວພີ່ນ້ອງເອີຍ ມີເປີເຊັນ ໄດ້ ເອົາງ່າຍໆກໍຄືວ່າໄດ້ແລ້ວປະມານ 50 ເປີເຊັນຊະເນາະ ສ່ຳນັ້ນນະ 50 ເປີເຊັນ 50 ເປີເຊັນແລ້ວ ຖ້າວ່າໄດ້ຕັ້ງຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເອີຍ ຖ້າວ່າຕັ້ງນະ 50 ເປີເຊັນມານີ້ ແຕ່ວ່າບ່າວໂກກະບາງເທື່ອກະໄດ້ໄປກ່ອນທີມງານເນາະ ເພາະວ່າເປັນຫຍັງຄືເຮົາໄປກ່ອນ ກໍຄືວ່າເຮົາມາໄກເນາະ ເຮົາມາໄກກະຖ້າບ່າວລີ ຖ້າບ່າວຕູນ ກະເພາະວ່າເຂົາເຈົ້າຈະໄປຊິສວຍໆ ຊິທ່ຽງໆເນາະ ເຂົາເຈົ້າໄປ ແຕ່ວ່າບ່າວໂກກະໄດ້ເອົາລົດຈັກໄປ ກະເລີຍໄປຫາບ້ານນ້ອງເດີມໄປເລີຍພີ່ນ້ອງເອີຍ ເພື່ອຊິໄດ້ເກັບພາບບັນຍາກາດ ຫຼືວ່າເພື່ອໄດ້ຊ່ອຍຊ່າງແດ່ເນາະ ຊ່ອຍຊ່າງເຮັດວຽກແດ່ ຊ່ອຍນ້ອງເດີມແດ່ເນາະ ໄປຖ່າຍກ່ອນ ບາງທີບ່າວໂກກໍໄປກ່ອນ. ຖ້າວ່າຊິໄປນຳບ່າວລີກະໄດ້ຄືກັນພີ່ນ້ອງ ແນວນັ້ນເນາະ ແຕ່ວ່າລົດມັນເຕັມເນາະ ຫຼາຍຄົນແດ່ ລົດມັນເຕັມ ກໍເລີຍວ່າເອົາລົດຈັກໄປນັ້ນແຫຼະ. ຖ້າໄປນຳບ່າວລີກໍໄດ້ຄືກັນ ແຕ່ວ່າລົດມັນເຕັມແດ່ ເພາະວ່າສີ່ຫ້າຄົນແດ່ ທາງລາວໃຕ້ເຮົາ ຖ້າວ່າມີສອງຄັນຍັງວ່າໄຄແດ່ເນາະ ນີ້ຄັນດຽວ ຖ້າວ່າບ່າວຕຽງເພິ່ນມາກະໄດ້ຢູ່ ໄປນຳລາວໄດ້ຢູ່ເນາະ ທີມງານລາວໃຕ້ເຮົາ. ແຕ່ວ່າບ່າວໂກເອງກະບໍ່ຮູ້ເນາະວ່າມື້ໃດບ່າວຕຽງຊິມາລາວໃຕ້ ເພາະວ່າເພິ່ນກະຍັງຫຍຸ້ງພຸ້ນແຫຼະ ທາງເຊໂນພຸ້ນແຫຼະ ທາງເຊໂປນເນາະ ແມ່ນເຊໂນ ເຊໂປນພຸ້ນແຫຼະ ເພາະເພິ່ນໄປຖ່າຍທາງນັ້ນ. ມື້ອື່ນກະກຽມຕັ້ງເຮືອນນ້ອງເດີມພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກະຕັ້ງຕາລໍມື້ນັ້ນແຫຼະພີ່ນ້ອງ ຕັ້ງຕາລໍ. ຄື FC ເພິ່ນວ່າໃຫ້ບ່າວໂກລົງຄລິບໄວໆແດ່ ໜຶ່ງກະໂທລະສັບເຮົາມັນບໍ່ໄດ້ເນາະ ສອງກະອິນເຕີເນັດເຮົາ ເພາະວ່າບ່າວໂກກະຕື່ມລາຍເດືອນນະພີ່ນ້ອງນະ ມັນເລີຍວ່າຊ້າແດ່ເນາະ. ແລ້ວກະໂທລະສັບເຮົາມັນໄດ້ອີ່ຫຍັງເອີ້ນ ສະເປັກຄວາມເລັວບໍ່ແຮງເນາະ ຫຼືວ່າແຣັມມັນ ແຣັມແຕ່ແຣັມ 4 ເນາະ ກໍເລີຍໂຫຼດຄລິບໂຫຼດຫຍັງກໍຊ້າ. ຄືເຫັນຂອງເຂົາກໍແຣັມ 10 ແຣັມ 8 ແຣັມ 12 ພຸ້ນ ໂອ້ ໂຫຼດເລັວໄດ້ໃຈຢູ່ພີ່ນ້ອງເອີຍ. ຖ້າໄດ້ສ່ຳນັ້ນໂຫຼດເລັວຢູ່. ເພິ່ນ FC ເຫັນແມ່ເພິ່ນທັກມາວ່າໃຫ້ບ່າວໂກລົງຄລິບໄວໆແດ່. ບ່າວລີເພິ່ນລົງມື້ເຊົ້ານີ້ມາແຍກຍ້າຍແລ້ວ ແບບວ່າຫ້າມຍົກຍ້າຍເຮືອນແລ້ວເນາະ ແຕ່ວ່າບ່າວໂກຍັງບໍ່ທັນໄດ້ລົງຢູ່ ບໍ່ທັນໄດ້ລົງຄລິບຊ້ຳ. ເຫັນ FC ເພິ່ນແຊັດມາໃສ່ເນາະ ໃຫ້ເພິ່ນຄອມເມັນນະ ງ່າຍໆ ຄືວ່າເພິ່ນຄອມເມັນວ່າ ບ່າວໂກລົງຄລິບໄວ້ເລັວໆ ເລັວໆແດ່ ທາງຝັ່ງໄທເພິ່ນຂຽນມາ. ໂອ້ ແຕ່ວ່າເລື່ອງເຮືອນນ້ອງສາລີ ແຕ່ວ່າທີມງານເຮົາກະເອົາໃຈຊ່ວຍຢູ່ ແບບວ່າເອົາໃຈໃສ່ຢູ່ ໄປເບິ່ງຢູ່ ໄປຖາມຢູ່ ໄປຫາຊ່າງມາຕັດໄມ້ ເຫັນບ່າວຍາວເພິ່ນເອົາລົງເນາະ ວ່າໃຫ້ຊ່າງໄປຕັດໄມ້ ໄປເຄຍພື້ນທີ່ ໄປເຄຍທາງນັ້ນແດ່ ທາງເຮືອນນ້ອງເດີມແດ່ ເຮືອນນ້ອງສາລີແດ່ເນາະ ສອງໝ່ອງເຂດ ຫຼືວ່າສອງເຂດເນາະ ທາງນັ້ນເນາະ. ພວກເຮົາກໍເອົາໃຈໃສ່ຢູ່ເນາະ ເພື່ອໃຫ້ສຳເລັດເສັດສິ້ນຊະ ແບບວ່າແບ່ງເວລາເນາະ ທັງນ້ອງເດີມແດ່ ນ້ອງສາລີແດ່ ເທື່ອລະໜ້ອຍ ເທື່ອລະໜ້ອຍເນາະ ໄປແບ່ງເບິ່ງເວລາ ກໍບໍ່ຖິ້ມບໍ່ປະດອກພີ່ນ້ອງເອີຍ. ທີມງານລາວໃຕ້ເຮົາບໍ່ປະເນາະ ຄືສອງອ້າຍນ້ອງເນາະ ສອງອ້າຍນ້ອງ ສອງອ້າຍນ້ອງຫັ້ນແຫຼະ ນ້ອງເດີມກັບນ້ອງສາລີນະ ນ້ອງເດີມກັບນ້ອງເດັ່ນຫັ້ນ ກໍເອົາໃຈຊ່ວຍຢູ່ເດ້. ຄືມີ FC ເພິ່ນຄອມເມັນວ່າ ບ່າວໂກ ຫາໄດ້ແລ້ວບໍ່ງານໃຫ້ນ້ອງເດັ່ນຫັ້ນ? ອັນນີ້ຕອບຕາມຕົງເດີພີ່ນ້ອງເດີ ຄືເຮົາຊິຫາໃຫ້ລາວຫັ້ນ ກໍຕໍ່ເມື່ອງານ ຫຼືວ່າເຮືອນລາວສຳເລັດຫັ້ນແຫຼະພີ່ນ້ອງເອີຍ. ແລ້ວກໍເຮົາຊິຖາມນ້ອງເດັ່ນອີກຄັ້ງເນາະ ວ່າເພິ່ນຊິຢູ່ນີ້ ຫຼືວ່າຊິໄປເຮັດວຽກ ເຮັດງານຢູ່ວຽງຄືນຫັ້ນນະ. ເຮົາຊິໄປຖາມຈົນວ່ານ້ອງພ້ອມພຸ້ນແຫຼະ ເພາະວ່າຕອນນີ້ຍັງເລື່ອງບ້ານເດ້ ຍັງບໍ່ທັນໄດ້ເສັດ ເລື່ອງເຮືອນຂອງນ້ອງຍັງບໍ່ທັນໄດ້ແລ້ວເນາະ ງ່າຍໆຈັ່ງຊັ້ນ. ຖ້າເສັດບ້ານແລ້ວຈຶ່ງໄປຖາມອີກຄັ້ງເນາະ ເພາະວ່າຄົນຢູ່ຫັ້ນກໍເປັນແບບວ່າອ້າຍຊະ ແມ່ນເນາະ ເຈົ້າຂອງຮ້ານກໍອ້າຍຊະ ເຈົ້າຂອງຮ້ານອ້າຍ ກໍເລີຍຖາມຕອນໃດກໍໄດ້ ເພາະວ່າລາວຕ້ອງການສະເໝີຫັ້ນນະ ຫຼືວ່າເຮົາຈະຈອງໄວ້ວ່າຊັ້ນ ຈອງງານໃຫ້ນ້ອງເດັ່ນໄວ້ແລ້ວເນາະ ພີ່ນ້ອງເນາະ ງານເດັກເສີບນີ້ແຫຼະ ເພາະວ່າເພິ່ນຢູ່ວຽງກະ ເດັກເສີບຄືກັນເນາະ ເພິ່ນວ່າເສີບຮ້ານອາຫານ ຢູ່ຮ້ານອາຫານເນາະ ງ່າຍໆຈັ່ງຊັ້ນພີ່ນ້ອງເອີຍ. ມື້ນີ້ບ່າວໂກ້ກໍຢູ່ເຮືອນ ຊັກເຄື່ອງຊັກຂອງແດ່ ງ່າຍໆຈັ່ງຊັ້ນ ແລ້ວກໍບໍ່ໄດ້ໄປນຳທີມງານ ເພາະວ່າລົດບ່າວໂກ້ກັບທາງໜ້າກໍອັນນີ້ອີກເດີພີ່ນ້ອງເດີ ແຈ້ງອີກຕື່ມ ແບບວ່າລົດທາງໜ້າກໍລູກຫວ່ານ ລູກຫວ່ານແຕກ ດັງກະແກກກະແກກເລີຍທາງໜ້າ ແຕ່ກໍຟືນໄປຢູ່ ຟືນໄປເລີຍ ຂໍແຕ່ວ່າມີເງິນເຕີມນ້ຳມັນລົດ ກໍດີໃຈແຫຼະພີ່ນ້ອງເອີຍ ພໍໄດ້ເຕີມນ້ຳມັນລົດ ພໍໄດ້ຊ່ວຍເຫຼືອ ຄືທີ່ເຫັນຫັ້ນ ບ່າວໂກ້ກໍໄປຊ່ວຍເຫຼືອນ້ອງເດີມເດີພີ່ນ້ອງເດີ ນ້ອງເດີມ ໄປຟາພື້ນບໍ່ ໄປກົບໄມ້ຊ່ອຍຊ່າງບໍ່ ແນວນັ້ນນະພີ່ນ້ອງ ໄປຊ່ວຍເຫຼືອເຂົາເຈົ້າເນາະ ເພາະວ່າຊ່າງເພິ່ນກະມີແຕ່ສາມຄົນ ແລ້ວກະນ້ອງເດັ່ນອີກຄົນໜຶ່ງເນາະ ແລ້ວກະນ້ອງເດີມ ແລ້ວກະບ່າວໂກ້ ກະຊ່ວຍເຫຼືອກັນໄປພີ່ນ້ອງ ແລ້ວກະທີມງານເຮົາກະໄດ້ຊ່ວຍເຫຼືອເນາະ ງ່າຍໆ ຊ່ອຍກັນໄປພີ່ນ້ອງ ຕົວໃດເຮັດໄດ້ກະເຮັດ ຕົວໃດບໍ່ໄດ້ກະຖາມຊ່າງເນາະ ແຕ່ວ່າຊ່າງຊຸດນີ້ນີ້ ເຮັດບ້ານນ້ອງເດີມນີ້ ລວດເລັວທັນໃຈເນາະ ລວດເລັວທັນໃຈເລີຍ ຊ່າງເຮັດບ້ານນ້ອງເດີມນີ້ລວດເລັວເລີຍ ແບບນີ້ເລີຍ ບ່າວໂກ້ຍົກໂປ້ໃຫ້ເລີຍເດີ ແບບວ່າ ງ່າຍໆ ກະນິດໄສກະດີເນາະ ຖ້າເປັນໄປໄດ້ນີ້ ຖ້າເປັນໄປໄດ້ນີ້ ເອົາຊ່າງຄົນນີ້ໄປເຮັດບ້ານນ້ອງສາລີອີກຄັ້ງເນາະ ຖ້າເປັນໄປໄດ້ພີ່ນ້ອງເອີຍ ພີ່ນ້ອງວ່າດີບໍ່? ຖ້າວ່າດີກະສາມາດຄອມເມັນມາໄດ້ເນາະພີ່ນ້ອງເນາະ ຖ້າວ່າເອົາຊ່າງຄົນນີ້ໄປເຮັດບ້ານນ້ອງສາລີຢູ່ບ້ານທົ່ງຫວາຍຫັ້ນ ຖ້າຜູ້ໃດມັກກະຄອມເມັນມາໄດ້ເດີພີ່ນ້ອງເດີ ແລ້ວຈຶ່ງວ່າກັນອີກຕື່ມເນາະ ເລື່ອງຊ່າງຫັ້ນເນາະ. ໂຕຊ່າງຢູ່ບ້ານນ້ອງສາລີ ແຕ່ວ່າເລື່ອງຕັດໄມ້ຫັ້ນ ແລ້ວຄ່ອຍຈັ່ງວ່າກັນເນາະພີ່ນ້ອງເນາະ ເລື່ອງນັ້ນເນາະ ມື້ອື່ນຈຶ່ງວ່າກັນອີກຄັ້ງເລື່ອງນັ້ນເນາະພີ່ນ້ອງ. ແຕ່ວ່າຕອນນີ້ກະເນັດກະເບິດແລ້ວ ເນັດເບິດແລ້ວພີ່ນ້ອງເອີຍ ຕ້ອງໄດ້ຕື່ມອີກ ຕື່ມເນັດກະ ເດືອນໜຶ່ງບ່າວໂກ້ໃຊ້ກະ 95,000 ກີບ ປະມານ ທາງໄທກະປະມານ 70 ບາດນີ້ແຫຼະ ປະມານສ່ຳນັ້ນ ເດືອນໜຶ່ງເນາະ ໃຊ້ເດືອນໜຶ່ງ ແຕ່ວ່າສັນຍານແຮງບໍ່ ຄ່ອຍລົງ ຄ່ອຍລົງເນາະ ຄ່ອຍລົງ ມື້ລະຄລິບ ມື້ລະຫຍັງ ກໍຄ່ອຍລົງ ເວລາຄືບ່າວຍາວເພິ່ນມາ ເຮົາກໍເຊື່ອມນຳເພິ່ນກໍມີ ໝ່ອງໃດທີ່ມີໄວຟາຍ ເຮົາກໍໄປເຊື່ອມໄວຟາຍນຳເຂົາເຈົ້າເນາະ ພໍ່ແມ່ພີ່ນ້ອງເນາະ ເຮົາເຊື່ອມນຳເຂົາເອົາ ງ່າຍຈັ່ງຊັ້ນພີ່ນ້ອງເອີຍ. ມື້ນີ້ເຫັນເຂົາເຈົ້າໂທມາຢູ່ພີ່ນ້ອງ ມື້ເຊົ້ານີ້ວ່າໄປຍໍບ້ານນ້ອງເດີມແດ່ ແຕ່ວ່າບ່າວໂກ້ກໍບໍ່ໄດ້ຮັບເນາະ ເພາະວ່າບໍ່ທັນໄດ້ຕື່ນພີ່ນ້ອງເອີຍ. ຕອນນີ້ກໍພໍ່ແມ່ອີ່ຫຍັງກໍບໍ່ຢູ່ເດ້ ພໍ່ແມ່ພີ່ນ້ອງເອີຍ ພໍ່ແມ່ບ່າວໂກ້ນີ້ເຂົາເຈົ້າເມືອນາພຸ້ນໝົດເນາະ ມີແຕ່ບ່າວໂກ້ຢູ່ກັບນ້ອງເນາະ. ຄືເຫັນຄືມື້ວານແຫຼະພີ່ນ້ອງເອີຍ ຕອນບ່າວໂກ້ມາຄ່ຳໆວານນີ້ ເດິກໆ ບໍ່ມີໃຜຢູ່ເຮືອນ ໄຟຫຍັງຄາໄຕ້ ມີແຕ່ບາງບ່ອນພີ່ນ້ອງ. ຄືງ່າຍໆກະ ຄອບຄົວກະມີຢູ່ເຈັດຄົນເນາະ ເຈັດຄົນ ພໍ່ແມ່ ແລ້ວກະເອື້ອຍ ແຕ່ວ່າເອື້ອຍເອົາອັນນັ້ນສ້າງຄອບຄົວແລ້ວ ໄປຢູ່ເຮືອນຕ່າງນະພີ່ນ້ອງ ແລ້ວກະຮອງເອື້ອຍລົງມາກະບ່າວໂກ້ເອງເນາະ ແລ້ວກະຮອງບ່າວໂກ້ກະມີນ້ອງອີກຜູ້ໜຶ່ງ ຈາກນ້ອງຜູ້ໜຶ່ງກະມີອີກນ້ອງຊາຍຢູ່ເຮືອນນຳກັນນີ້ ແລ້ວກະນ້ອງຫຼ້າສຸດກະໄປເຮັດວຽກນຳພໍ່ນຳແມ່ເນາະ ເຂົາເຈົ້າເມືອນາພຸ້ນ ເມືອສວນ ສວນກາເຟ ສວນນາແຫຼະ ງ່າຍໆ ເຂົາເຈົ້າເຮັດນາ ເພາະວ່າກຽມລະດູນາແຫຼະເນາະ. ດຽວບ່າວໂກ້ກະຊິໄປເຮັດນາຄືກັນພີ່ນ້ອງເອີຍ ໄປຊ່ອຍພໍ່ແມ່ກ່ອນ ແລ້ວກະຈຶ່ງມາເບິ່ງເຮືອນນ້ອງເດີມອີກຄັ້ງ ຫຼືເກັບງານເທື່ອລະເລັກເທື່ອລະນ້ອຍ ນຳທີມງານເຮົາແຫຼະ ງ່າຍໆເນາະ. ຖ້າວ່າເຮົາຊິປະກະບໍ່ມີໃຜທີ່ວ່າຈະຊ່ວຍພໍ່ແມ່ເນາະ ເພາະວ່າມີແຕ່ນ້ອງຫຼ້າເພິ່ນໄປນຳ ຜູ້ຊາຍເບິດພີ່ນ້ອງເອີຍ. ເພິ່ນໄປນຳພໍ່ນຳແມ່ ເພິ່ນກະບໍ່ຢາກໄປ ເພິ່ນບໍ່ຢາກໄປກະຄືງ່າຍໆ ເພິ່ນບໍ່ເຫັນບ່າວໂກໄປ ເພິ່ນກະບໍ່ຢາກໄປ ເພາະວ່າເພິ່ນບໍ່ມີຄົນຄຸຍຄົນເວົ້າຫັ້ນນະພີ່ນ້ອງ. ເພິ່ນບໍ່ມີຄົນເວົ້າ ເພິ່ນກະຂີ້ຄ້ານ ເພິ່ນບໍ່ຢາກໄປຫັ້ນແຫຼະພີ່ນ້ອງ ງ່າຍໆຈັ່ງຊັ້ນ. ບ່າວໂກກະຢາກໄປຊ່ອຍທັງພໍ່ແດ່ ທັງແມ່ແດ່ ຢາກໄປຖ່າຍຄລິບແດ່ ຢາກໄປເບິ່ງງານ ໄປເກັບງານນຳທີມງານເຮົາແດ່ເນາະ ງ່າຍໆຈັ່ງຊັ້ນພີ່ນ້ອງເອີຍ. ຫວ່າງນັ້ນເຫັນ FC ເຂົາເຈົ້າຄອມເມັນວ່າ ບ່າວໂກພາທີມງານໄປເບິ່ງສວນທຸລຽນແດ່ ເປັນສວນທຸລຽນຂອງປ້າເດີພີ່ນ້ອງເດີ. ຜູ້ໃດເບິ່ງກະເຫັນເນາະ ຄລິບ ຍັງຄລິບເກົ່າກະມີຢູ່ພີ່ນ້ອງ ເປັນສວນທຸລຽນເນາະ ສວນທຸລຽນຂອງລຸງຂອງປ້ານີ້ແຫຼະ. ແຕ່ກ່ອນຫັ້ນ ບ່າວໂກຫັ້ນຢູ່ທ່າແຕງພີ່ນ້ອງ ເພາະວ່າຄອບຄົວບ່າວໂກມີເຈັດຄົນເດ້ ມີຜູ້ຊາຍສີ່ບໍ ຫ້າຄົນ ຜູ້ຍິງສອງ ແມ່ກັບເອື້ອຍ. ບາດນີ້ ລູກລຸງລູກປ້າເພິ່ນຄຸມບໍ່ຫຼາຍຫັ້ນນະ ເຂົາເຈົ້າມີແຕ່ສາມຄົນສີ່ຄົນ ກະເລີຍເອົາບ່າວໂກໄປຢູ່ນຳ ໄປເປັນລູກບຸນທຳ ງ່າຍໆເນາະ ຈັ່ງຊັ້ນເນາະພີ່ນ້ອງເນາະ ໄປເປັນລູກບຸນທຳ. ແລະບາດນີ້ຫັ້ນຢູ່ນຳເຂົາເຈົ້າກະແຕ່ນ້ອຍໆພຸ້ນແຫຼະພີ່ນ້ອງ ແຕ່ປະມານ 10 ຂວບພຸ້ນແຫຼະ ຢູ່ນຳເຂົາເຈົ້າແຕ່ອາຍຸ 10 ຂວບພຸ້ນແຫຼະ ມາຮອດ 20 ປາຍເດນີ້ 26. ບ່າວໂກຫາກະມາຢູ່ບ້ານນີ້ປະມານໄດ້ 3-4 ເດືອນນີ້ເດ້ພີ່ນ້ອງນີ້ ຫາກະໄດ້ 3-4 ເດືອນນີ້ມາຢູ່ບ້ານນີ້ ຢູ່ປາກຊ່ອງນີ້. ແຕ່ກ່ອນກະຄົນຢູ່ທ່າແຕງເນາະ ເຮົາກະຢູ່ທ່າແຕງ FC ກະຄືຊິເຄີຍເຫັນແຫຼະ ທີ່ວ່າໄປນຳບ່າວຕຽງເນາະ ຊ່ວງນັ້ນເຮົາໄປ ຄືບ່າວຕຽງເພິ່ນມາລົງໃຕ້ ທຳອິດກະໄປນຳກັນນີ້ແຫຼະ ກັບບ່າວໂກ ບ່າວໂກກະໄປຄືກັນພີ່ນ້ອງເອີຍ ຕອນນັ້ນເນາະ ເຮົາພາເພິ່ນໄປດັກຈຶງແດ່ ດັກຈຶງກະຮອດແຕ່ເຄິ່ງທາງພີ່ນ້ອງ ເຄິ່ງທາງເນາະ ເຮົາໄປເນາະ ບໍ່ຮອດຕົວເມືອງເນາະ ໄປກະລຶມກະວ່າຊິວ່າເຄິ່ງກະວ່າໄດ້ເນາະ ແຕ່ວ່າເຮົາໄປກະລຶມຫັ້ນ ຮອດແຕ່ວ່າບ້ານໃໝ່ ໃບນາກ ໄປອີ່ຫຍັງ ລືມຊື່ແຫຼະ ທີ່ວ່າບ່າວຕຽງໄປຖ່າຍໃນມື້ນັ້ນເນາະ ຮອດແຕ່ບ້ານນັ້ນພວກເຮົາໄປ ແລ້ວກະຕີກັບມາຄືນພີ່ນ້ອງເອີຍ. ທີມງານເພິ່ນມາຫຼາຍໃນຊ່ວງນັ້ນ ຫຼາຍຄົນເພິ່ນມາ ແລ້ວກະເພິ່ນກະກັບໄປຄືນ. ບັດນີ້ເພິ່ນມາຮອບສອງ ມາຮອບສອງແລ້ວ ຈຶ່ງມາຫາບ່າວນົງເນາະ ມາຫາບ່າວນົງ ແລ້ວກະໄປຖ່າຍຄລິບຢູ່ທີ່ໝູ່ບ້ານນ້ອງສາລີ ແລ້ວກະຢູ່ຮ້ານ ຢູ່ເຮືອນນ້ອງເດີມ ແລ້ວກະໄປຊ່ວຍອ້າຍນ້ອຍເຮັດເຮືອນແດ່. ບັດທີ່ວ່າອ້າຍນ້ອຍຫັ້ນ ບ່າວໂກກັບບ່າວອານົງແຫຼະເນາະ ໄປຖ່າຍແຕ່ກ່ອນເນາະ ພວກເຮົາໄປຖ່າຍ. ຫຼັງຈາກນັ້ນພໍດີບ່າວຕຽງມາ ກະເລີຍເຮັດບ້ານໃຫ້ອ້າຍນ້ອຍຫັ້ນ ເຮັດບ້ານໃຫ້ອ້າຍນ້ອຍແລ້ວ ກະເຮັດບ້ານໃຫ້ນ້ອງເດີມ ແລ້ວນ້ອງເດີມກັບນ້ອງສາລີຄືເກົ່າເນາະ ພີ່ນ້ອງເນາະ. ໂທ້. ເນາະ ມື້ອື່ນກະຄືວ່າບາງທີກະ ບ່າວໂກກະຊິໄປຊ່ວຍນ້ອງເດີມເນາະ ຕາມທີ່ທີມງານເຮົາແຊັດມາບອກວ່າມື້ອື່ນໃຫ້ໄປຊ່ວຍງານນ້ອງເດີມ ພີ່ນ້ອງເອີຍ. ໄປຍໍເຮືອນ ຍໍຫຼັງໃໝ່ຫັ້ນແຫຼະເນາະ ເພາະວ່າວັນສຸກແລ້ວເດ້. ເພາະນັດກັບຊ່າງໄວ້ວ່າ ວັນສຸກນີ້ຕ້ອງໄດ້ຍໍເນາະ ຕ້ອງໄດ້ຍໍເຮືອນນ້ອງເດີມພຸ້ນນະ. ຖ້າກາຍວັນສຸກນີ້ຍໍບໍ່ໄດ້ເດ້ພີ່ນ້ອງ ຖ້າກາຍວັນສຸກນີ້ ແມ່ນວ່າມັນບໍ່ດີເນາະ. ເຂົາເຈົ້າກະເລືອກມື້ເລືອກວັນຄືກັນພີ່ນ້ອງ ທາງນີ້ ບາງບ່ອນກະບໍ່ໄດ້ເລືອກກະມີເດ້ພີ່ນ້ອງ ຄືເຮືອນອ້າຍນ້ອຍລາວກະຍໍໄປເລີຍເນາະ ຮຽບຮ້ອຍເນາະ. ເລື່ອງນັ້ນກະແລ້ວຜ່ານໄປພີ່ນ້ອງ. ເຮືອນນ້ອງເດີມພໍດີລະມື້ອື່ນພີ່ນ້ອງ ຍໍ ເຮືອນນ້ອງເດີມເນາະ ນ້ອງເດີມ ນ້ອງເດັ່ນນັ້ນແຫຼະ ງ່າຍໆເນາະ. ດີໃຈນຳນ້ອງເດີມກັບນ້ອງເດັ່ນເນາະ ດີໃຈແຮງທີ່ໄດ້ບ້ານຫຼັງໃໝ່ ແລ້ວກະມີຜູ້ໃຫຍ່ໃຈບຸນເພິ່ນໃຫ້ບ່າວຕຽງເປັນສະພານບຸນມາຊ່ວຍເຫຼືອ ກະດີໃຈເນາະ ໄດ້ຊ່ວຍເຫຼືອສັງຄົມແດ່ເນາະ ພີ່ນ້ອງເນາະ. ພີ່ນ້ອງ ຄລິບນີ້ກະ ບ່າວໂກກະຊິຈົບໄປພຽງເທົ່ານີ້ເນາະ ພີ່ນ້ອງເນາະ. ຢ່າລືມຝາກໃຫ້ກຳລັງໃຈເດີ ພີ່ນ້ອງເດີ ເພື່ອເປັນສະພານບຸນຕໍ່ໆໄປເນາະ ເພື່ອຊ່ວຍເຫຼືອສັງຄົມຕໍ່ໆໄປເນາະ. ເພາະວ່າເລື່ອງນີ້ ການຖ່າຍຄລິບນີ້ ບ່າວໂກມັກສຸດໆເລີຍເນາະ. ບໍ່ມັກນີ້ ຄັນບໍ່ຮອດຂັ້ນນີ້ ແຕ່ວ່າຜູ້ຕິດຕາມນີ້ກະໃກ້ຊິຮອດແສນແລ້ວ ພີ່ນ້ອງ. ຂອບໃຈຫຼາຍໆເດີທີ່ຕິດຕາມບ່າວໂກເນາະ ພີ່ນ້ອງເນາະ. ຂອບໃຈຫຼາຍໆທີ່ຊັບພອດເລື່ອງກົດໄລກົດແຊເນາະ. ຄລິບນີ້ກະຝາກໄວ້ເທົ່ານີ້ ພີ່ນ້ອງ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເນາະ. ຜູ້ໃດເຫັນຄລິບນີ້ກໍຂອບອົກຂອບໃຈຫຼາຍໆເດີພີ່ນ້ອງ. ແຕ່ວ່າບໍ່ຢາກໃຫ້ຂ້າມໂຄສະນາເນາະ ເພື່ອເປັນກຳລັງໃຈ ຕອນນັ້ນແຫຼະ ກຳລັງໃຈທີ່ສຸດກໍຄືບໍ່ຢາກໃຫ້ FC ຂ້າມໂຄສະນາ. ຖ້າວ່າຂ້າມໂຄສະນາ ເຮົາເອງກໍບໍ່ໄດ້ຫຍັງເນາະ ພີ່ນ້ອງເນາະ. ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວໂກຂໍລາໄປກ່ອນ. ສະບາຍດີພີ່ນ້ອງ ແລ້ວເຈີກັນເນາະ.